ລະເຈດີ ເປັນສະຖານທີ່ທີ່ອົງສຳມາສຳພຸດທະເຈົ້າຂອງເຮົານີ້ ໄດ້ປົງພະຊົນມາຍຸສັງຂານ ກໍຄືພາສາບ້ານເຮົາ ບອກໃຫ້ ເໝືອນກັບວ່າເຮົາມີຍາດແບບນີ້ນະ ແລ້ວເຮົາບອກໃຫ້ຍາດວ່າ ວັນທີ່ເຮົາຈະລາຈາກໂລກນີ້ໄປນະໂຍມແມ່. ນັ້ນຄືການປົງພະຊົນມາຍຸສັງຂານຂອງເພິ່ນ. ໃນຕອນນັ້ນນີ້ເປັນພັນສາທີ 45 ຂອງອົງສຳມາສຳພຸດທະເຈົ້າ. ເພິ່ນນີ້ປ່ວຍໂຍມແມ່ ເປັນໂລກປາຂັນທິກາພາດ ກໍຄືເລືອດໄຫຼຈາກລຳໄສ້ລົງມາ ເໝືອນກັນເລີຍກັບພະສາລີບຸດ. ທຸກເທື່ອທີ່ເພິ່ນມີອາການທີ່ເຈັບປວດທໍລະມານ ເພິ່ນກໍຈະໃຊ້ການປະພຶດປະຕິບັດນີ້ຂັບໂລກນັ້ນໃຫ້ຫາຍໄປ. ແຕ່ວ່າຜູ້ທີ່ຢູ່ຮຽງຂ້າງແຕ່ລະເທື່ອນີ້ ພຸດທະອຸປະຖາກ ຄືພະອານົນນີ້ ເວລາທີ່ເຫັນພະພຸດທະອົງນີ້ເຈັບປວດກັບອາການທີ່ອາພາດນີ້ ຈົນເວົ້າອອກມາວ່າ ພຸດທະອົງເອີຍ ຂ້ານ້ອຍນີ້ ເວລາທີ່ເຫັນພຸດທະອົງນີ້ມີອາການທີ່ເຈັບປ່ວຍທໍລະມານແບບນີ້ນະ ເໝືອນກັບຮ່າງກາຍຕົວເອງນີ້ໄດ້ຮັບທຸກຂະເວທະນານັ້ນໄປນຳ. ໃນທຸກເທື່ອທີ່ຍ່າງໄປນີ້ ພຸດທະອົງນີ້ຈະເປັນຈັງຫວະຫາບ່ອນພັກເຊົາ. ແຕ່ວ່າພໍພັນສາທີ 45 ນີ້ ພຸດທະອົງນີ້ຈຶ່ງໄດ້ບອກໃຫ້ເຫຼົ່າພິກສຸສົງນີ້ໃຫ້ໄປຈຳພັນສາຢູ່ໃນທີ່ທີ່ຕົນເອງນັ້ນຢາກໄປ. ສ່ວນເພິ່ນນີ້ຈຳຢູ່ໃນນີ້ ຄືໄວສາລີນີ້ໄດ້ພັນສາສຸດທ້າຍຂອງອົງສຳມາສຳພຸດທະເຈົ້າ. ໃນເຫດການນີ້ ກ່ອນທີ່ຈະປົງພະຊົນມາຍຸສັງຂານນີ້ ເພິ່ນສະເດັດເຂົ້າໄປບິນທະບາດຢູ່ໃນໝູ່ບ້ານ. ຫຼັງຈາກທີ່ກັບມາ ແລະ ບອກໃຫ້ພະອານົນວ່າໃຫ້ປູອາສະນະນັ່ງຢູ່ໃນນີ້ ແລ້ວເພິ່ນກໍໄດ້ນັ່ງລົງໄປ ແລະ ກໍໄດ້ສົນທະນາກັບພະອານົນ ແລະ ໄດ້ເວົ້າເຖິງວ່າ ໂດຍທົ່ວໄປແລ້ວ ກໍຄືພະພຸດທະເຈົ້ານີ້ຫາກຈະມີຊີວິດຍືນຍາວຢູ່ຕໍ່ກໍສາມາດຢູ່ໄດ້ເດ້ ເພາະວ່າເພິ່ນຈຶ່ງຕັດກັບພະອານົນວ່າ ດູລາອານົນເອີຍ, ບຸກຄົນຜູ້ທີ່ປະພຶດປະຕິບັດທຳຈະເລີນອິດທິບາດສີ່ໂດຍປົກກະຕິເນືອງນິດແລ້ວ. ອິດທິບາດສີ່ນີ້ ຖ້າປຽບທຽບຫຼັກທຳກໍຄືມີສັນທະ ວິລິຍະ ຈິດຕະ ວິມັງສາ. ສັນທະຄືມີຄວາມຮັກໃນສິ່ງນັ້ນ, ວິລິຍະຄືຄວາມພາກພຽນ, ຈິດຕະຄືຈົດຈ່ອ, ວິມັງສາຄືໄຕ່ຕອງໂດຍສະຕິປັນຍາ. ແຕ່ພຸດທະອົງນີ້ຈະເລີນຕະຫຼອດ. ອານົນເອີຍ, ຫາກວ່າຜູ້ໃດຈະເລີນອິດທິບາດສີ່ນີ້ ຫາກມີຄວາມປາດຖະໜາຢາກຈະມີອາຍຸຍືນຢູ່ໄດ້ໜຶ່ງກັບກໍສາມາດຢູ່ໄດ້. ຄຳເວົ້ານີ້ໝາຍເຖິງວ່າເປັນຊື່ໄນຍະວ່າໃຫ້ພະອານົນນີ້ທູນຂໍໃຫ້ເພິ່ນນີ້ຢູ່ຕໍ່ ຈັ່ງຊັ້ນໂດຍໂຍມແມ່. ແຕ່ວ່າໃນການເອີ້ນວ່າສະແດງນິມິດໂອພາດໄດ້ນີ້ໃດ ກໍຄືບອກໃຫ້ພະອານົນນະຂໍຕົວເອງໄວ້ກ່ອນ ໃຫ້ໄດ້ເຜີຍແຜ່ພຸດທະສາສະໜາຕໍ່ໄປ. ເປັນເທື່ອທີ 16 ຢູ່ນີ້ໂຍມແມ່. 10 ເທື່ອຢູ່ທີ່ລາຊະຄຶ ພະພຸດທະເຈົ້າບອກໄນຍະເປັນຄວາມໝາຍໃຫ້ພະອານົນທູນຂໍ. ແມ່ນ ໂດຍທີ່ວ່າພະອານົນນີ້ ຕອນນັ້ນນີ້ເພິ່ນນີ້ເປັນພະໂສດາບັນ. ຄວາມເຂົ້າໃຈໃນສິ່ງນີ້ນີ້ ຈົນມາເຖິງເທື່ອທີ 16 ຢູ່ໃນນີ້ ພະພຸດທະອົງບອກວ່າ ສະຖານທີ່ແຫ່ງນີ້ ປະວາລະເຈດີນີ້ ອານົນເອີຍ ເປັນສະຖານທີ່ທີ່ຮົ່ມເຢັນ ເໝາະສົມແກ່ການປະພຶດປະຕິບັດ ຜູ້ທີ່ຈະເລີນອິດທິບາດສີ່ ຫາກປາດຖະໜາຈະມີຊີວິດຍືນຍາວ ກໍສາມາດຢູ່ໄດ້. ແມ່ນແຕ່ເຮົາຕະຖາຄົດ ເວົ້າຊັດເຈນເລີຍ ຮອບສຸດທ້າຍນີ້ ຫາກວ່າປາດຖະໜາທີ່ຈະຢູ່ຕໍ່ໄປ ກໍສາມາດຢູ່ໄດ້ ອານົນເອີຍ. ແຕ່ຕອນນັ້ນຮູ້ບໍ່ໂຍມແມ່ ເຫດການຄືພະຍາມານນີ້ມາບັງຈິດໃຈຂອງພະອານົນໄວ້ເດ້ ບໍ່ໃຫ້ທູນຂໍໃຫ້ພຸດທະອົງຢູ່ຕໍ່ໄປ. ເມື່ອເວົ້າຈັ່ງຊັ້ນ ເວົ້າລະອຽດແບບນັ້ນ ພະອານົນກໍຍັງນິ່ງຢູ່ ບໍ່ທູນຂໍ ຈຶ່ງບອກວ່າ ດູລາອານົນເອີຍ ຈົ່ງໄປພັກຜ່ອນຕາມການສົມຄວນເຖີດ. ບອກໃຫ້ພະອານົນໄປພັກຜ່ອນ. ເຫດການຕໍ່ມານີ້ ພະຍາມານເຂົ້າມາເດ້ໂຍມແມ່. ພະຍາມານນີ້ເຂົ້າມາແລ້ວກໍພະນົມມືຂຶ້ນ ຂ້າແຕ່ພະອົງຜູ້ຈະເລີນ ວ່າຊັ້ນເດ້. ພະອົງນີ້ຈຳໄດ້ບໍ່ວ່າຄັ້ງໜຶ່ງນີ້ ຕອນທີ່ຫຼັງຈາກທີ່ພະພຸດທະອົງນີ້ຕັດສະຮູ້ແລ້ວ ຕອນທີ່ປະທັບນັ່ງຢູ່ທີ່ຕົ້ນອາສະປະລະນິໂຄດອາທິດທີ 5 ນີ້ ພະພຸດທະອົງນີ້ ຕອນນັ້ນນີ້ ຂ້ານ້ອຍນີ້ໄດ້ທູນໃຫ້ພະພຸດທະອົງນີ້ເຂົ້າປະລິນິບພານ ກໍຄືຂໍໃຫ້ພຸດທະເຈົ້າຕາຍນະໂຍມແມ່. ພະພຸດທະອົງນີ້ໄດ້ບອກກັບຂ້ານ້ອຍຈັ່ງໃດຊັ້ນເດ? ພະພຸດທະອົງນີ້ໄດ້ບອກວ່າ ມື້ໃດກໍຕາມ ຫາກພຸດທະບໍລິສັດທັງສີ່ນີ້ ມີພິກຂຸ ພິກຂຸນີ ອຸບາສົກ ອຸບາສິກາ ຍັງບໍ່ເຂົ້າໃຈໃນອັດໃນທຳ ຍັງບໍ່ເຂົ້າໃຈໃນພະສັດທຳ, ເມື່ອມີຄົນສົງໄສໃນທຳມະບໍ່ສາມາດຕອບໄດ້, ເມື່ອມີຄົນມາໃສ່ຮ້າຍປ້າຍສີບໍ່ສາມາດແກ້ໄຂອະທິບາຍຫຼັກທຳໄດ້, ເຮົາຈະບໍ່ເຂົ້າສູ່ນິບພານ. ພະພຸດທະອົງນີ້ຈຳໄດ້ບໍ່ ມື້ນັ້ນພະພຸດທະອົງໄດ້ເວົ້າກັບຂ້ານ້ອຍຈັ່ງຊີ້? ເພາະສະນັ້ນນີ້ ຕອນນີ້ນີ້ ພຸດທະບໍລິສັດທັງສີ່ນີ້ເຂົ້າໃຈໃນຂໍ້ອັດຂໍ້ທຳ ແກ້ໄຂບັນຫາທຳໄດ້ແລ້ວ. ຂໍຂາບນິມົນພະພຸດທະອົງນີ້ ສະເດັດດັບຂັນທະປະລິນິບພານດ້ວຍເທີນ. ໂຍມແມ່ເປັນຈັ່ງໃດ? ມານນີ້ຊົ່ວຫຼາຍແມ່ນບໍ່? ຊົ່ວທີ່ສຸດ. ຂໍໃຫ້ພຸດທະເຈົ້າຕາຍນະໂຍມແມ່. ພະພຸດທະອົງກໍເລີຍບອກວ່າ ດູລາມານຜູ້ໃຈບາບເອີຍ, ເຈົ້າຢ່າຕ່ຳຄ້ອຍນ້ອຍໃຈໄປເລີຍ. ອີກ 3 ເດືອນຂ້າງໜ້ານີ້ ເຮົາຕະຖາຄົດນີ້ຈະສະເດັດດັບຂັນທະປະລິນິບພານ. ມານນີ້ສາທຸ ແລ້ວກໍຫາຍໄປ. ບາດນີ້ເຫດການຫຼັງຈາກນັ້ນ ແຜ່ນດິນນີ້ສະທົກສະທ້ານຫວັ່ນໄຫວ, ແຜ່ນດິນໄຫວເກີດຂຶ້ນເລີຍໂຍມແມ່. ຈົນວ່າພະອານົນທີ່ວ່າກຳລັງພັກຜ່ອນຢູ່ນີ້ສະດຸ້ງແລ່ນ ແລ່ນມາຫາພຸດທະອົງ ຈຶ່ງບອກວ່າ ເຂົ້າໄປແລ້ວກໍປະນົມມືວ່າ ພຸດທະອົງເອີຍ ວ່າເຫດເກີດແບບນີ້ເປັນເພາະເຫດຫຍັງນໍ ແຜ່ນດິນໄຫວສະທົກສະທ້ານໄປທົ່ວແບບນີ້. ພຸດທະອົງນີ້ຈຶ່ງບອກວ່າ ດູລາອານົນເອີຍ, ເຫດເກີດແຜ່ນດິນໄຫວນີ້ມີຢູ່ແປດປະການ ອານົນ. ໜຶ່ງນີ້ ລົມກຳເລີບ ຄືສະພາບອາກາດນີ້ຜັນຜວນ. ສອງນີ້ ຜູ້ມີລິດນີ້ບັນດານ, ຜູ້ທີ່ຝຶກຝົນຕົນເອງຈົນມີລິດເດດສາມາດບັນດານໃຫ້ເກີດໄດ້. ສາມນີ້ ໃນຊ່ວງທີ່ພະໂພທິສັດນີ້ຈຸຕິຈາກໂລກສະຫວັນລົງມາຍັງທ້ອງຂອງພະມານດາ. ສີ່ນີ້ ໃນຕອນທີ່ພະໂພທິສັດນີ້ປະສູດ ຄືເກີດອອກມາ ຈະເກີດແຜ່ນດິນໄຫວ. ຫ້ານີ້ ໃນຕອນທີ່ພະໂພທິສັດນີ້ຕັດສະຮູ້ເປັນພະພຸດທະເຈົ້າ. ຫົກນີ້ ຕອນທີ່ພະພຸດທະເຈົ້ານີ້ສະແດງປະຖົມະເທດສະໜາ ຄືສະແດງພະທຳມະຈັກຢູ່ທີ່ປ່າອິສິປະຕະນະມະລຶກະທາຍະວັນ. ເຈັດນີ້ ຕອນທີ່ພະພຸດທະອົງນີ້ໄດ້ປົງພະຊົນມາຍຸສັງຂານ. ແປດ ຄືຕອນທີ່ພຸດທະອົງນີ້ສະເດັດດັບຂັນທະປະລິນິບພານ. ເພາະສະນັ້ນຕອນນີ້ນີ້ເປັນຕອນທີເຈັດແມ່ນບໍ່? ແຜ່ນດິນໄຫວ. ພະອານົນຈຶ່ງບອກວ່າ ຕອນນີ້ນະ ພະອານົນຍັງບໍ່ເຂົ້າໃຈຢູ່ເດ້ໂຍມແມ່ ວ່າພະພຸດທະເຈົ້າເວົ້ານີ້ຟັງຍັງບໍ່ຮູ້ຢູ່ວ່າພຸດທະເຈົ້ານີ້ຈະເຂົ້ານິບພານ. ຈຶ່ງບອກວ່າ ພຸດທະອົງຈຶ່ງບອກອີກວ່າ ອານົນເອີຍ ເມື່ອກີ້ນີ້ ສາເຫດທີ່ແຜ່ນດິນໄຫວນີ້ ເພາະວ່າເຮົານີ້ໄດ້ຮັບອາລາທະນາພະຍາມານແລ້ວວ່າຈະເຂົ້ານິບພານອີກ 3 ເດືອນຂ້າງໜ້າ. ຕອນນີ້ນີ້ພະອານົນນີ້ ໂອ້ ໂຍມແມ່ຄິດເບິ່ງວ່າຮ້ອງໄຫ້ເສຍໃຈ ພຸດທະອົງເອີຍ ຂໍທູນຂໍພຸດທະອົງຢູ່ຕໍ່ເຖີດ ວ່າຊັ້ນ. ຕອນນີ້ເວົ້າເດ້ ຂໍອາລາທະນານິມົນພຸດທະອົງຢູ່ຕໍ່ເຖີດ ເພາະວ່າໂປດເວໄນຍະສັດຕໍ່ໄປເຖີດ ຂໍແບບນີ້. ພຸດທະອົງວ່າ ດູລາອານົນເອີຍ ຫາກຄຳຂໍນີ້ນີ້ ອານົນໄດ້ຂໍໃນຊ່ວງທີ່ເຮົານີ້ສະແດງນິມິດໂອພາດນີ້ ເຮົາຈະປະຕິເສດພຽງແຕ່ສອງເທື່ອ, ເທື່ອທີສາມນີ້ເຮົາຈະຮັບຄຳຂໍນີ້. ແຕ່ວ່າຕອນນີ້ນີ້ ເຮົາຕະຖາຄົດນີ້ຮັບຄຳອາລາທະນານິມົນຂອງພະຍາມານແລ້ວ. ພະອານົນນີ້ເສຍໃຈສ່ຳໃດ ຈົນວ່າພຸດທະອົງນີ້ບອກວ່າ ເປັນຄວາມຜິດຂອງພະອານົນຜູ້ດຽວ. ເວົ້າແລ້ວນັ້ນກໍຄືຕອນທີ່ສະແດງກໍຄືພະອານົນນີ້ຖືກພະຍາມານມາບັງໃຈໂຍມແມ່. ແຕ່ວ່າເມື່ອເຫດການຈັ່ງຊີ້ແລ້ວນີ້ ຈຶ່ງພະອານົນນີ້ກໍເຮັດຫຍັງບໍ່ໄດ້ນະໂຍມແມ່. ເພາະວ່າມານນີ້ມາຂາບອາລາທະນາແລ້ວ. ເພາະສະນັ້ນນີ້ ສະຖານທີ່ແຫ່ງນີ້ນີ້ຈຶ່ງເປັນສະຖານທີ່ທີ່ພໍ່ຂອງເຮົາທ່ານທັງຫຼາຍນີ້ ໄດ້ມາປົງພະຊົນມາຍຸສັງຂານຢູ່ນີ້ ວ່າ 3 ເດືອນຂ້າງໜ້າເຮົາຈະສະເດັດດັບຂັນທະປະລິນິບພານ. ຫຼັງຈາກນັ້ນນີ້ເພິ່ນກໍໄດ້ຍ່າງໄດ້ໂຍມແມ່ ຍ່າງໄປຈົນເຖິງກຸສິນາລາພຸ້ນແຫຼະ. ທຸກບາດກ້າວເພິ່ນຍ່າງໄປ ເພິ່ນຍ່າງໄປເພື່ອວ່າຈະໄປປະລິນິບພານຢູ່ພຸ້ນ. ໃນມື້ປົງພະຊົນມາຍຸສັງຂານນີ້ເປັນ 15 ຄ່ຳເດືອນ 3 ໂຍມແມ່, ດັ່ງທີ່ 3 ວັນເຫັນບໍ່? ໜຶ່ງ ວັນທີ່ພະພຸດທະອົງນີ້ປົງພະຊົນມາຍຸສັງຂານຢູ່ທີ່ປະວາລະເຈດີ. ສອງ ນີ້ເປັນວັນທີ່ພະສາລີບຸດບັນລຸເປັນພະອະລະຫັນຢູ່ທີ່ຖ້ຳສຸກະລະຂາຕາ. ສາມ ຄືວັນທີ່ພະພຸດທະອົງນີ້ສະແດງໂອວາທະປາຕິໂມກ ວັນມາຄະບູຊາທີ່ວັດປ່າເວລຸວັນນັ້ນເອງ. ເພາະສະນັ້ນນີ້ເຮົາມາເຖິງສະຖານທີ່ຈຶ່ງວ່າ ຈະເລີນພອນຍາດໂຍມເດີ ໄດ້ປະຕິບັດບູຊາໂຍມແມ່. ກ່ອນຈະກ່າວຄຳຖວາຍ ໃຫ້ນຶກເຖິງພຸດທະອົງ ແລ້ວຕັ້ງຈິດຢູ່ໃນສະມາທິ ລົມຫາຍໃຈເຂົ້າອອກເດີໂຍມແມ່ເດີ.